ມື້ນີ້ເຮົາກະຊິມາເຮັດອັນນັ້ນສະໄລເນາະ ດ້ວຍໝາກນາວເນາະ. ພໍດີຢູ່ເຮືອນເຮົາຫັ້ນປູກໝາກນາວຫຼາຍຊິເຈົ້າ, ໝາກນາວເປັນຫຼາຍແທ້ຫຼາຍວ່າປີນີ້ນະ. ແລ້ວຄລິບນີ້ຫັ້ນຂ້ອຍກະອັດໄວ້ຕັ້ງແຕ່ດົນແລ້ວເນາະ, ຕັ້ງແຕ່ມື້ທີ່ເຂົ້າສູນມາເກົາຫຼີພຸ້ນແຫຼະເຈົ້າ. ເຮົາກະຊອຍໆໝາກນາວ ແລ້ວກະເອົາມາຕົ້ມ, ຕົ້ມໃຫ້ມັນເປືອກມັນເປື່ອຍໆເລີຍເດີເຈົ້າ, ມັນຈະໄດ້ເກີດຄວາມຫອມໆເນາະເຈົ້າ. ນີ້ຕົ້ມສຸກແລ້ວເນາະ, ໝາກນາວເປື່ອຍດີແລ້ວ, ເຮົາກະເອົາມາຕອງ ແລ້ວເຮົາກະເອົາຜົງໜຸ່ມ ແລ້ວກະເກືອເນາະ, ແລ້ວກະອັນນີ້ເຂົາເອີ້ນ N70 ບໍເຈົ້າ, ອັນທີ່ເອົາມາເຮັດອັນສະໄລຫັ້ນແຫຼະເນາະ. ມັນຈະໃຫ້ເກີດຟອງ ແລ້ວກະໃຫ້ເກີດຄວາມຍືດ ຄວາມໜຽວ ຄວາມຂຸ້ນຫັ້ນນະ. ນີ້ ອັນນີ້ກະເປັນສານກັນບູດເນາະ, ເຂົາເຈົ້າເອົາໃຫ້ມານຳເຈົ້າ ໃນຊຸດໜຶ່ງຊຸດດຽວເນາະ. ນີ້ເຮົາຕອງແລ້ວ ແລ້ວເຮົາກະຄ່ອຍໆເຕີມນ້ຳໄປເທື່ອລະເລັກເທື່ອລະໜ້ອຍເດີເຈົ້າ. ເຕີມໄປເທື່ອລະໜ້ອຍ ແລ້ວກະຄົນໄປ ເຕີມໄປຄົນໄປ ໃຫ້ຄົນໄປໃນທິດທາງດຽວກັນເນາະເຈົ້າ. ມັນຈະໄດ້ເນື້ອນຽນໆງາມໆເນາະ, ຕີໃຫ້ມັນແຕກໆນີ້. ຖ້າຫາກວ່າມັນຂຸ້ນໆ ແລ້ວເຮົາກະເຕີມນ້ຳລົງ ແລ້ວກະເຮົາກະຄ່ອຍໆຕີໄປຄືເກົ່າແຫຼະເນາະ. ຕີໄປຈົນວ່າເນື້ອມັນເປັນນຽນໆ ເປັນແຫຼວໆ ຈົນວ່າມັນແບບນີ້ ມັນເຂົ້າກັນດີຫັ້ນນະເຈົ້າ. ຕີຈົນມັນເຂົ້າກັນດີພຸ້ນແຫຼະ, ເນື້ອນຽນໆ ແລ້ວເຮົາກະຖອກນ້ຳໝາກນາວລົງໄປໃຫ້ເບິດເລີຍເຈົ້າ. ແລ້ວເຮົາຄົນໄດ້ທີ່ ແລ້ວເຮົາກະເອົາອັນສີຫັ້ນນະເນາະ, ສີທີ່ເພິ່ນໃຫ້ມາແຫຼະ ເອົາມາຕີໃສ່ນ້ຳ ແລ້ວກະມາຖອກລົງ ເພື່ອຈະໃຫ້ມັນເປັນສີຂອງສະໄລຫຼາຍຂຶ້ນເນາະເຈົ້າ. ໂອ້ ໂຄດຄຸ້ມເລີຍນີ້, ມັນຈະໄດ້ເນື້ອນ້ຳແບບຂຸ້ນໆແບບຊີ້ເລີຍເຈົ້າ, ໂຄດຄຸ້ມເລີຍເດີ.